ກາບສະບາຍດີສະມາຊິກອີເບທຸກຄົນເນາະ, ມື້ນີ້ກໍຈະມາສອນວິທີການລືມລະຫັດທອນເນາະ, ລືມລະຫັດທອນແກ້ໄຂແບບໃດເນາະ. ຄືກ່ອນອື່ນເນາະ ໃຫ້ເຮົາເຂົ້າມາທີ່ແອັບຂອງເຮົາເນາະ, ແອັບອີເບຂອງເຮົາຕົວນີ້ເນາະ. ຫຼັງຈາກນັ້ນໃຫ້ເຮົາໄປຕົງທີ່ບັນຊີເນາະ, ບັນຊີ ແລ້ວກະໄປຕົງທີ່ຂໍ້ມູນເນາະ, ໄປຂໍ້ມູນ ແລ້ວກະມາແຕະບ່ອນປ່ຽນລະຫັດຜ່ານການຖອນເນາະ ຫຼືວ່າປ່ຽນລະຫັດເຂົ້າສູ່ລະບົບກໍໄດ້ເນາະ. ແຕ່ຕົວນີ້ເຮົາຈະມາປ່ຽນລະຫັດການຖອນເນາະ, ກໍຄືລະຫັດການຖອນເງິນເນາະ. ໃຫ້ເຮົາແຕະເຂົ້າໄປເນາະ. ຫຼັງຈາກນັ້ນເນາະ ໃຫ້ເຮົາປ່ຽນລະຫັດເນາະ, ເຮົາໃຊ້ລະຫັດແນວໃດກໍໄດ້ເນາະ, ຕອນເຮົາຈະປ່ຽນເນາະ. ໂດຍສົມມຸດເນາະ ຂ້ອຍຈະຕັ້ງເນາະ, ຂ້ອຍຈະຕັ້ງເບີຂ້ອຍໃສ່ເລີຍເນາະ. ໂຕທີສອງກໍຄືກັນເນາະ. ຫຼັງຈາກນັ້ນເນາະ ເຮົາປ້ອນແລ້ວແລ້ວ ມາສູ່ໜ້າໂຕນີ້ເນາະ, ໃຫ້ເຮົາປ້ອນອັນກຣາຟິກໂຕນີ້ເນາະ, ລະຫັດກຣາຟິກນີ້ເນາະ. ເຮົາປ້ອນໄປຕາມໂຕມັນບອກເຮົາປ້ອນເລີຍເນາະ. ຫຼັງຈາກນັ້ນເນາະ ໃຫ້ເຮົາກົດຕົງທີ່ຄຳວ່າກົດເພື່ອຮັບລະຫັດເນາະ, ໃຫ້ເຮົາກົດໄປເລີຍເນາະ. ຫຼັງຈາກນັ້ນກໍຖ້າແຕ່ລະຫັດເຂົາສົ່ງມາເນາະ. ນີ້ເຂົາສົ່ງມາແລ້ວເນາະ, ຫຼັງຈາກສົ່ງມາປຶບເນາະ ເຮົາຄັດລອກເນາະ, ວ່າເຂົ້າໄປກໍໄດ້ເນາະ. ຄັດລອກເລີຍເນາະ. ຫຼັງຈາກເຮົາຄັດລອກມາແລ້ວເນາະ ເຮົາກໍມາວາງຢູ່ອັນໜ້າໂຕນີ້ເນາະ. ຫຼັງຈາກນັ້ນເນາະ ເຮົາກົດຕົກລົງເລີຍເນາະ. ນີ້ ສ່ຳນີ້ກະແລ້ວລະເນາະ ການປ່ຽນລະຫັດຂອງລະຫັດຖອນເນາະ. ໃຜທີ່ລືມລະຫັດຖອນເນາະ ກະສາມາດເບິ່ງຄລິບນີ້ ແລ້ວກະສາມາດປ່ຽນເອງໄດ້ເນາະ, ບໍ່ຕ້ອງໄປຖ້າແອດມິນເຂົາເຈົ້າເນາະ. ລາຍລະອຽດເພີ່ມເຕີມແມ່ນສາມາດຖາມ ທັກແຊັດຢູ່ດ້ານຫຼັງໄດ້ເນາະ.